ໄກອອກໄປ ເໜືອສຸດທີ່ເຮົາໄປໄດ້. ຄັ້ງໜຶ່ງເຄີຍມີປ່າຕ້ອງສາບ. ພໍ່ກໍເຄີຍເຫັນປ່າຕ້ອງສາບນຳຫວາ? ໂດຍ, ມັນເປັນສະຖານທີ່ມະຫັດສະຈັນ, ແຕ່ມີຊຳຕິງເກີດຂຶ້ນ. ຕັ້ງແຕ່ນັ້ນມາບໍ່ມີໃຜກ້າເຂົ້າ ຫຼື ອອກໄດ້. ອ້າວ ສຸດຍອດໄປເລີຍອີ່ພໍ່. ເອື້ອຍຈະເຮັດຈັ່ງໃດຖ້າບໍ່ມີເຈົ້າ? ເອື້ອຍຈະມີເຮົາຟໍເອເວີ. ເຈົ້າວ່າເອລຊາປ່ຽນໄປບໍ່? ລາວກໍເປັນເອລຊາ. ສຽງນີ້ມັນຄຸ້ນໆ ແມ່ນທີ່ຂ້ອຍຄິດບໍ່ວະ? ຕີໂຕດໄວ້ ຂ້ອຍຈະຖືກແລ້ວ ໄດ້ໂຕແລ້ວ. ອານາຈັກບໍ່ປອດໄພ. ຊອກຫາຄົນທີ່ກຳລັງເອີ້ນເຈົ້າ. ພວກເຂົາອາດຈະມີຄຳຕອບ. ຂ້ອຍຈະໄປກັບເອື້ອຍ. ບໍ່ ຂ້ອຍຈະໄປ. ຂໍໂທດ, ຂ້ອຍປີນພູເຂົາຂຶ້ນທາງພາກເໜືອ. ຂ້ອຍເກືອບຕາຍຍ້ອນກິນຕົດ ແລ້ວຊ່ວຍເອື້ອຍຈາກກິນຕົດເທື່ອແລ້ວ. ດັ່ງນັ້ນຂ້ອຍຈະໄປນຳ. ກໍປົກກະຕິດີ. ເຮົາຢູ່ໃສ? ເຈົ້າເຂົ້າມາໄດ້ຈັ່ງໃດ? ໝອກເປີດທາງໃຫ້ເຮົາ. ເປັນໄປບໍ່ໄດ້. ເຈົ້າໄປຮຽນວິຊາມາຈາກໃສ? ເອລຊາ ອອກມາຈາກຫັ້ນ! ເຈົ້າຈະຕາມເອື້ອຍເຂົ້າໄປກອງໄຟແບບນັ້ນບໍ່ໄດ້. ສັນຈະສະແດງເຂົ້າໄປເຮັດຫຍັງ? ມົນຄືສິ່ງຍົວະຢູ່ໃຈ. ບໍ່ມີເຈົ້າ, ລາວອາດຈະພ່າຍແພ້. ປົກປ້ອງເອເລເນວທຸກວິຖີທາງ. ຂ້ອຍເຊື່ອໃນຕົວເຈົ້າ ເອລຊາ, ຫຼາຍກວ່າຜູ້ໃດ ຫຼື ສິ່ງໃດ. ຖາມແດ່ ເປັນຫຍັງເຂົາຈຶ່ງຫຼໍ່ປານນີ້ຫວາ? ສົງໄສມັນເປັນເລື່ອງປົກກະຕິໄປແລ້ວແຫຼະ. ອ້າ.